ທຸກຄົນ ມີພັດສະດຸມາໃຫ້ ເຊິ່ງສົ່ງມາຈາກປາກໃຕ້ນັ້ນເອງທຸກຄົນເນາະ. ເຊິ່ງພີ່ຊາຍຄົນໄທ ພີ່ຊາຍຝັ່ງໄທເພິ່ນຝາກມາໃຫ້ ກະມີຢູ່ສອງຢ່າງພີ່ນ້ອງ. ກາບສະບາຍດີ ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ສູນກະ ທຸກຄົນ ມີພັດສະດຸມາໃຫ້ ເຊິ່ງສົ່ງມາຈາກປາກໃຕ້ນັ້ນເອງທຸກຄົນເນາະ. ເຊິ່ງພີ່ຊາຍຄົນໄທ ພີ່ຊາຍຝັ່ງໄທເພິ່ນຝາກມາໃຫ້ ກະມີຢູ່ສອງຢ່າງພີ່ນ້ອງ. ນີ້ກະຈະເປັນຂອງພີ່ຊາຍອີກຄົນໜຶ່ງເນາະ ແລະກະຈະມີທຸກຄົນ ມີເສື້ອ ເຊິ່ງພີ່ຊາຍອີກຄົນໜຶ່ງຢູ່ອະຍຸດທະຍາເນາະ ເພິ່ນສົ່ງເສື້ອມາໃຫ້ທຸກຄົນ ໂຕງາມໆເລີຍ. ເຊິ່ງສູນກະເຄີຍໃສ່ໄປຖ່າຍຄລິບແລ້ວແຫຼະ ເພິ່ນສົ່ງມາໃຫ້ແຕ່ດົນເນາະ ສູນກະເລີຍມາຖ່າຍຄລິບພ້ອມກັບສອງຢ່າງເລີຍ ສອງຢ່າງເສື້ອນີ້ ເສື້ອເພິ່ນສົ່ງມາໃຫ້ສອງໂຕທຸກຄົນ. ໂຕຄ້າຍໆກັນເລີຍ ສີ ແຕ່ວ່າໂລໂກ້ຍັງຄ້າຍໆກັນ ແຕ່ວ່າໂລໂກ້ຂອງສີຈະຕ່າງກັນເນາະ. ດຽວເຮົາຈະເອົາໄວ້ກ່ອນ ພັດສະດຸນີ້ກະເອົາໄວ້ກ່ອນ ແຕ່ວ່າສູນກະຈະມາຂອບພະຄຸນພີ່ໆ ພໍ່ແມ່ພີ່ນ້ອງເບິດສູ່ຄົນເນາະ ຢູ່ໃນຢູທູບ ຢູ່ໃນຊ່ອງຂອງບ່າວສູນ ທີ່ສົ່ງກຳລັງໃຈມາໃຫ້ຊ່ວງທີ່ບ່າວສູນອັບເດດຄລິບທີ່ສູນບໍ່ສະບາຍເນາະ. ກະມີພີ່ໆ ພໍ່ແມ່ພີ່ນ້ອງສົ່ງກຳລັງໃຈມາໃຫ້ສູນແບບຫຼວງຫຼາຍເລີຍແຫຼະທຸກຄົນເນາະ. ສູນກະດີໃຈມາກໆເລີຍທີ່ມີພໍ່ແມ່ພີ່ນ້ອງທີ່ແບບວ່າເປັນຫ່ວງເປັນໃຍໂຕຂອງສູນເອງທຸກຄົນ ເຊິ່ງແບບວ່າເຮົາບໍ່ໄດ້ຮູ້ຈັກກັນແບບສ່ວນຕົວນະ ກະຍັງແບບວ່າມາສົ່ງກຳລັງໃຈໃຫ້ສູນ ແບບສູນປຶ້ມມາກໆເລີຍ. ສູນແບບວ່າບໍ່ມີໃຜ ແບບວ່າບໍ່ເຄີຍແບບວ່າມີໃຜມາສົ່ງກຳລັງໃຈໃຫ້ຈັ່ງຊີ້ນະທຸກຄົນ. ກະມີພີ່ໆ ພໍ່ແມ່ພີ່ນ້ອງເນາະ ສົ່ງກຳລັງໃຈໃຫ້ ສູນກະຂອບຄຸນມາກໆ ຂອບພະຄຸນມາກໆເລີຍທຸກຄົນ. ສູນກະບໍ່ມີອີ່ຫຍັງຕອບແທນທຸກຄົນເນາະ ມີແຕ່ສູນກະຈະເຮັດຄລິບລົງໄປເລື້ອຍໆ ເຮັດຜົນງານຕ່າງໆເນາະ ໃຫ້ມັນດີທີ່ສຸດ. ແຕ່ສຳລັບຕອນນີ້ສູນກະກຳລັງມາຈາກຖ່າຍຄລິບຂ້າງນອກທຸກຄົນ. ຕອນນີ້ກະໄດ້ເວລາເປັນເວລາຢູ່ທີ່ 3 ທຸ່ມແລ້ວທຸກຄົນ. ສູນກະມາຮອດບາງຊ່ວງ 2 ທຸ່ມເຄິ່ງເນາະນັ້ນເອງ. ສຳລັບຄລິບນີ້ສູນກະຈະມາຂອບຄຸນພີ່ FC ຝັ່ງໄທເນາະ ທີ່ເພິ່ນຝາກຂອງມາໃຫ້ຈາກປາກໃຕ້. ວ່າຈະເປັນອີ່ຫຍັງ ດຽວເຮົາມາແກະເບິ່ງກັນເລີຍເນາະ. ແລະເສື້ອນີ້ທີ່ພີ່ຊາຍຄົນໄທຝາກມາໃຫ້ຈາກອະຍຸດທະຍານີ້ກະມີສອງໂຕທຸກຄົນ ແບບນີ້ເລີຍ ງາມໆ. ສູນໃສ່ໄປຖ່າຍຄລິບເລີຍແຫຼະ ກະປະມານ 2 ທິດກວ່າໆແລ້ວເພິ່ນຝາກມາໃຫ້ເນາະ. ກະຂອບພະຄຸນເພິ່ນຫຼາຍໆເນາະ ແລ້ວກະພັດສະດຸໂຕນີ້ກະຂອບຄຸນຫຼາຍໆເດີພີ່ ທີ່ສົ່ງພັດສະດຸມາໃຫ້ ບໍ່ຮູ້ວ່າຈະເປັນຫຍັງເນາະ ສູນກະຈະແກະເບິ່ງເລີຍ. ຂອບຄຸນມາກໆເລີຍທີ່ດີກັບສູນເນາະ. ຂອບຄຸນເບິດສູ່ຄູ່ສູ່ຄົນນະ ທີ່ເຂົ້າມາຄອມເມັນ ມາເປັນຫ່ວງເປັນໃຍສູນ ທີ່ສູນບໍ່ສະບາຍທຸກຄົນ. ສູນເຫັນແລ້ວກະປຶ້ມໃຈເນາະ ແບບມີນ້ຳໃຈ ມີຈິດໃຈເຮັດແບບ ເຮັດການເຮັດງານ. ດຽວສູນກະຈະແກະເບິ່ງສູ່ທຸກຄົນເບິ່ງເລີຍເນາະ ແກະເບິ່ງເລີຍວ່າຈະເປັນອີ່ສັງ. ເຊິ່ງເພິ່ນສົ່ງມາຈາກພຸ້ນແຫຼະທຸກຄົນ ມາຈາກໃຕ້ເນາະ ຈາກປາກໃຕ້. ອໍ ເປັນອີ່ສັງເລີຍ ເປັນຂອງກິນທຸກຄົນ ເປັນອາຫານ ໜ້າຈະເປັນອີ່ສັງ ລົດແຊບໄຕປາແຫ້ງ. ໂອ້ ທຸກຄົນ ເປັນໄຕປາ ນີ້ທຸກຄົນ ເປັນຖົງເລັກໆແບບນີ້. ບໍ່ເຄີຍເລີຍທຸກຄົນ ສູນກະບໍ່ເຄີຍແບບມີພີ່ຊາຍຄົນໄທສົ່ງຂອງມາໃຫ້ເນາະ ສອງຢ່າງນີ້. ຂອບຄຸນມາກໆເລີຍ ເສື້ອຜ້າກັບນີ້ແຫຼະ ສອງຊິ້ນນີ້ແຫຼະ ເປັນຊິ້ນແລກເນາະ ທີ່ແບບມີພີ່ຊາຍຄົນໄທສົ່ງຂອງມາໃຫ້ແບບດີນະທຸກຄົນ. ສູນກະບໍ່ເຄີຍມີແບບນີ້ເທື່ອເນາະ ຕັ້ງແຕ່ເຮັດຢູທູບມາ ສູນກະເລີຍຮູ້ຈັກຫຼາຍໆຄົນເນາະ ຮູ້ຈັກແບບເປັນຫ່ວງເປັນໃຍພີ່ຊາຍຄົນໄທນະ ພໍ່ແມ່ພີ່ນ້ອງຫັ້ນແຫຼະ. ນີ້ທຸກຄົນ ສູນກະບໍ່ຈັກຊິວ່າ ບໍ່ຈັກຊິເວົ້າກັນ ເປັນແບບວ່າມີຄົນແບບເປັນຫ່ວງ ແບບວ່າເປັນໃຍຫັ້ນນະທຸກຄົນ. ສູນກະປຶ້ມມາກເລີຍນີ້ ຈະມີຢູ່ນີ້ສອງເດີທຸກຄົນ ສອງ ເປັນໄຕປາແຫ້ງ ໄຕປາແຫ້ງ ສາມ ສີ່ 5 ທຸກຄົນ ຈະມີຢູ່ຫົກຖົງເດັກນັ້ນເອງ ທີ່ເພິ່ນລະບຸມາໃຫ້ຢູ່ໜ້າກ່ອງເນາະ ເພິ່ນວ່າມີຫົກຖົງເດັກເນາະ ເປັນໄຕປາປາກຕາຍນັ້ນເອງທຸກຄົນ. ດີມາກໆເລີຍ. ດຽວສູນກະຈະເອົາໄປໃຫ້ພີ່ສາວເນາະ ຫຼືວ່າເອົາໄປໃຫ້ພີ່ ໄປໃຫ້ເອື້ອຍຂອງບ່າວສູນລອງເຮັດໃຫ້ກິນເບິ່ງ ແຕ່ວ່າສູນກໍບໍ່ໄດ້ເຮັດດອກ ມີແຕ່ໃຫ້ເອື້ອຍເຮັດນັ້ນເອງທຸກຄົນເນາະ. ເພາະວ່າສູນກະ ທີແລກທີ່ສູນມາປະເທດໄທ ສູນກະມາຢູ່ນຳເອື້ອຍເນາະທຸກຄົນ ເອື້ອຍແນະນຳມາວ່າໃຫ້ມາເຮັດງານຢູ່ນີ້ຫັ້ນນະ ນີ້ທຸກຄົນ ມີແບຣນມີຫຍັງຄັກແນ່ນະທຸກຄົນ ລົດແຊບ ໄຕປາແຫ້ງ 100 ລ້ານ ລົດແຊບນີ້ທຸກຄົນ ບໍ່ຮູ້ວ່າຈະເປັນແບຣນຂອງພີ່ຊາຍຝັ່ງໄທຫຼືບໍ່ເນາະ ສູນກະ ເດີທຸກຄົນ ເຊິ່ງກະຂອບພະຄຸນມາກໆຄັບຜົມ ດີໃຈມາກໆເລີຍທີ່ໄດ້ຂອງຝາກ ຂອງຝາກ ນີ້ທຸກຄົນ ແລ້ວກະເສື້ອ ທຸກຄົນເອີຍ ເສື້ອ ເຊິ່ງສູນຖືກໃຈມາກໆເລີຍເນາະ ເສື້ອ ເປັນເສື້ອຍືດ ເພິ່ນສົ່ງມາໃຫ້ສອງໂຕເນາະທຸກຄົນເນາະ. ເຊິ່ງຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ເຊິ່ງມາຂອບຄຸນຂອບໃຈມາກໆເນາະ ທີ່ສົ່ງກຳລັງໃຈມາໃຫ້ສູນ ແລ້ວກະພີ່ຊາຍຄົນໄທສົ່ງໄຕປາ ໄຕປາ ສູນກໍຍັງບໍ່ທັນໄດ້ເຄີຍກິນຈັກເທື່ອ ບໍ່ທັນໄດ້ເຄີຍກິນແບບນີ້. ເຊິ່ງອາຫານປາກໃຕ້ນີ້ສູນກໍເຄີຍກິນມາກ່ອນນະທຸກຄົນ ຈະກິນແບບຫຍັງກໍ ອາຫານປາກໃຕ້ມັນຈະເປັນແບບລົດຊາດຈັດໆເນາະ ສູນກໍມັກຢູ່ລົດຊາດຈັດໆ. ໄດ້ຫົກຖົງເລີຍທຸກຄົນ ເພິ່ນຝາກມາໃຫ້ ດຽວເກັບໄວ້ກ່ອນ. ໂອ້ ເອົາເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ເຊິ່ງກະມາແກະພັດສະດຸເນາະ ທີ່ພີ່ຊາຍຝັ່ງໄທສົ່ງອາຫານ ສົ່ງຂອງກິນມາໃຫ້ທຸກຄົນ ສົ່ງຂອງກິນມາໃຫ້ ເຊິ່ງກະຂໍຂອບມົກຂອບໃຈ ພີ່ໆ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມຊັບພອດຊ່ອງຂອງບ່າວສູນແບບມາຕະຫຼອດເນາະ. ເຊິ່ງສູນກະຂອບຄຸນມາກໆ ຂອບໃຈຫຼາຍໆເດີທຸກຄົນ ທີ່ເຫັນແບບ ເຫັນວ່າຫຍັງນະ ສູນກະມີແບບພີ່ໆ FC ໃຫ້ແບບຄວາມສົນໃຈ ແບບຮັກແພງຫັ້ນນະທຸກຄົນ ແບບສູນກະມີຄວາມອົບອຸ່ນເນາະ ທີ່ແບບພີ່ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຫັ້ນແຫຼະ ເຊິ່ງສົ່ງກຳລັງໃຈມາໃຫ້ ສູນກະປຶ້ມໃຈມາກໆເລີຍທຸກຄົນ ບໍ່ຮູ້ວ່າຊິເວົ້າແນວໃດເນາະ. ເຊິ່ງກະມີຄອມເມັນຫຼາຍໆຄົນ ຫຼາຍໆພີ່ໆ FC ສົ່ງຄອມເມັນມາໃຫ້ວ່າ ຫາຍໄວໆນະ ອີ່ຫຍັງປະມານນະ ແບບຜ່າຕັດອີ່ສັງທຸກຄົນ ຜ່າຕັດອອກເລີຍແລ້ວມັນຈະດີ ມັນແບບວ່າຈະຫາຍຂາດເລີຍ ມັນແບບວ່າໄມ່ເຈັບໄມ່ອະໄລນະທຸກຄົນ. ແຕ່ວ່າສູນກະຈະໄປຕັດແຫຼະທຸກຄົນ ໄປຜ່າຕັດເນາະ ໄປຕັດ ສູນກະຈະໄປຜ່າຕັດແຫຼະທຸກຄົນ ອີກ 3 ເດືອນເນາະ ສູນກະຈະໄປຈອງຄິວ ເພື່ອຈະຜ່າຕັດນັ້ນເອງທຸກຄົນເນາະ. ແຕ່ວ່າຄັນວ່າມັນເຊົາກ່ອນກະໂຊກດີໄປທຸກຄົນ ກະບໍ່ໄດ້ຕັດ ບໍ່ໄດ້ຜ່າອີ່ສັງເນາະທຸກຄົນເນາະ. ເອົາເນາະ ພີ່ນ້ອງເບິດສູ່ຄູ່ສູ່ຄົນ ສຳລັບຄລິບນີ້ສູນກະມາອັດຄລິບຕອນ 3 ທຸ່ມນັ້ນເອງເນາະ ອັດຄລິບຕອນ 3 ທຸ່ມ ມາຂອບພະຄຸນທຸກຄົນມາກໆເລີຍ. ເອົາເປັນວ່າຄລິບນີ້ສູນກະຈະໄດ້ຂໍຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ສຳລັບຄລິບນີ້ສູນກະຈະເຂົ້ານອນແລ້ວເນາະພີ່ນ້ອງເນາະ ເພາະວ່າຕອນນີ້ກະເປັນເວລາຢູ່ທີ່ 3 ທຸ່ມ ຊິຮອດ 4 ທຸ່ມແລ້ວ. ຈະໄດ້ກະຝາກຊັບພອດຊ່ອງຂອງບ່າວສູນໄປຕະຫຼອດເດີພີ່ນ້ອງ. ສູນກະຈະເຮັດຜົນງານອອກມາແບບຫຼາຍໆຊິ້ນ ຫຼາຍໆຕອນເດີລະທຸກຄົນ. ເອົາເປັນວ່າຄລິບນີ້ກະຂອບຄຸນມາກໆ ຂອບໃຈຫຼາຍໆເດີ. ກາບສະບາຍດີ ສະຫວັດດີ ບາຍບາຍ.